ໂຮງຮຽນເຕັກນິກວິຊາຊີບແບບປະສົມແຂວງອັດຕະປື ເລີ່ມເປີດຮັບນັກຮຽນຊຸດໃໝ່ແລ້ວເດີ້ທຸກຄົນ. ສົກຮຽນ 2026-2027 ນີ້ ຈະໄດ້ເປີດການຮຽນການສອນຢູ່ 10 ສາຂາວິຊາຮຽນ ຄື ສາຂາເຄື່ອງເຢັນ, ປຸງແຕ່ງອາຫານ, ສ້ອມແປງລົດ, ຊ່າງເຊື່ອມໂລຫະ, ຊ່າງໄມ້, ຊ່າງກໍ່ສ້າງ, ການບັນຊີ, ຕັດຫຍິບ, ການລ້ຽງສັດນ້ຳ ແລະ ສາຂາປູກຝັງ. ນັກຮຽນທຸກຄົນຈະໄດ້ຮັບສິ່ງອຳນວຍຄວາມສະດວກຢ່າງຫຼວງຫຼາຍ, ມີທີ່ພັກ, ມີສະຖານທີ່ຫຼິ້ນກິລາ. ຕະຫຼອດໄລຍະການຮຽນ, ນັກຮຽນທຸກຄົນຈະໄດ້ຮຽນພາກທິດສະດີ ແລະ ພາກປະຕິບັດຂັ້ນພື້ນຖານ, ແລ້ວຍັງຈະໄດ້ຮຽນພາກປະຕິບັດຢູ່ສະຖານປະກອບການອີກດ້ວຍ, ເຊິ່ງຈະໄດ້ເຮັດວຽກຄືກັບພະນັກງານຂອງໂຮງງານເລີຍ. ເມື່ອຮຽນຈົບແລ້ວກໍສາມາດເຮັດວຽກນຳບໍລິສັດນັ້ນເລີຍ. ພິເສດ, ໃນຊ່ວງຮຽນຢູ່ສະຖານປະກອບການ ຍັງຈະໄດ້ຮັບເງິນຈາກຜູ້ປະກອບການນຳອີກ. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ ເຟສບຸກເພຈ ໂຮງຮຽນເຕັກນິກວິຊາຊີບແບບປະສົມແຂວງອັດຕະປື, ໂທລະສັບ 036 210277, 020 227 17861, 020 588 53311. ສະຖານທີ່ ບ້ານໄຊສີ, ເມືອງໄຊເສດຖາ, ແຂວງອັດຕະປື.